ບ້ານໜອງປິງ ແລະ ບ້ານເວີນ ເມືອງປະທຸມພອນ ແຂວງຈຳປາສັກ ໄດ້ຮັບການສ້ອມແປງເສັ້ນທາງເຂົ້າບ້ານ ຕາມນະໂຍບາຍຂອງຄະນະພັກ ຄະນະກຳມະການປົກຄອງແຂວງ ທີ່ມີໂຄງການລົງທຶນຂອງລັດໃນການຍົກລະດັບ ແລະ ສ້ອມແປງເສັ້ນທາງ ໂດຍນຳໃຊ້ງົບປະມານເກີນແຜນປີ 2024. ທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ ກ່າວວ່າ ການທີ່ຄະນະພັກ ຄະນະກຳມະການປົກຄອງແຂວງ ລົງທຶນໃນການຍົກລະດັບ ແລະ ສ້ອມແປງເສັ້ນທາງ ໂດຍນຳໃຊ້ງົບປະມານເກີນແຜນປີ 2024 ແມ່ນມີຄວາມສຳຄັນເພື່ອອຳນວຍຄວາມສະດວກໃຫ້ແກ່ປະຊາຊົນໃນການໄປມາ, ເປັນພື້ນຖານໃຫ້ແກ່ການພັດທະນາຊີວິດການເປັນຢູ່, ເຊິ່ງເຫັນໄດ້ມູນເຊື້ອຂອງປະຊາຊົນສ່ວນຫຼາຍ ແມ່ນມີອາຊີບຜະລິດກະສິກຳເປັນສິນຄ້າ. ໃນເມື່ອມີເສັ້ນທາງທີ່ໄປມາສະດວກ, ການຊື້ຂາຍກໍມີຄວາມສະດວກ, ເສດຖະກິດກໍມີການຂະຫຍາຍຕົວ. ພ້ອມນີ້, ທ່ານ ສົມຈິດ ແພງສະຫວັດ ກໍຍົກໃຫ້ເຫັນຕະຫຼອດໄລຍະຜ່ານມາ, ຄະນະພັກຄະນະນຳຂອງເມືອງ ໄດ້ຖືເອົາວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ເປັນບັນຫາຍຸດທະສາດ ແລະ ຈະຕ້ອງໄດ້ເຮັດເປັນປົກກະຕິຕໍ່ເນື່ອງ, ເຊິ່ງໃນມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງ ກໍໄດ້ກຳນົດອອກຢ່າງຈະແຈ້ງວ່າ ຮອດປີ 2029 ຈະລຶບລ້າງບ້ານທຸກຍາກ, ຄອບຄົວທຸກຍາກໃຫ້ໄດ້ 100 ສ່ວນຮ້ອຍ. ເຊິ່ງສຳລັບບ້ານທຸກຍາກນີ້ ມາຮອດປັດຈຸບັນ ກໍສາມາດລຶບລ້າງໄດ້ ພາຍຫຼັງທີ່ໄດ້ຮັບງົບປະມານເກີນແຜນຂອງແຂວງ ໃນການປັບປຸງກໍ່ສ້າງເສັ້ນທາງ ແລະ ສຳລັບຄອບຄົວທຸກຍາກທີ່ຍັງເຫຼືອ 131 ຄອບຄົວ, ກວມ 1.08 ສ່ວນຮ້ອຍຂອງຄອບຄົວທັງໝົດທົ່ວເມືອງນັ້ນ ແມ່ນເປັນວຽກໜຶ່ງທີ່ຄະນະພັກຈະໄດ້ເພີ່ມທະວີໃນການຕິດຕາມໃຫ້ການຊ່ວຍເຫຼືອຕື່ມ. ທ່ານ ສົມເພັດ ສີອຳພອນ ຮອງປະທານບໍລິສັດຄຳເພັດດວງຈະເລີນ ກໍ່ສ້າງຂົວທາງຈຳກັດຜູ້ດຽວ ໃຫ້ຮູ້ວ່າ ການກໍ່ສ້າງເສັ້ນທາງເຂົ້າບ້ານໜອງປິງນັ້ນ ທາງບໍລິສັດແມ່ນດຳເນີນການກໍ່ສ້າງດ້ວຍຄວາມຮັບປະກັນໃຫ້ເສັ້ນທາງໄດ້ມາດຕະຖານຂອງລະບົບເຕັກນິກການກໍ່ສ້າງ, ໂດຍມີມູນຄ່າການກໍ່ສ້າງ 4.99 ຕື້ກວ່າກີບ, ຄວາມຍາວ 6 ກິໂລແມັດ, ກວ້າງ 5.5 ແມັດ ແລະ ຜ່ານການຈັດຕັ້ງປະຕິບັດມາຮອດປັດຈຸບັນ, ອີງຕາມການກວດກາຂອງຄະນະກຳມະການແມ່ນສຳເລັດ 80 ສ່ວນຮ້ອຍ ແລະ ຄາດວ່າຈະໃຫ້ສຳເລັດ 100 ສ່ວນຮ້ອຍໃນມໍ່ໆນີ້. ສຳລັບໂຄງການກໍ່ສ້າງເສັ້ນທາງເຂົ້າບ້ານເວີນ ແມ່ນໄດ້ເລີ່ມລົງມືຈັດຕັ້ງປະຕິບັດໃນວັນທີ 22 ຕຸລາ 2025 ເຊິ່ງແມ່ນບໍລິສັດ PNP ກໍ່ສ້າງຂົວທາງຈຳກັດຜູ້ດຽວເປັນຜູ້ຊະນະການປະມູນ ໃນມູນຄ່າ 4.3 ຕື້ກວ່າກີບ, ຄວາມຍາວ 7.2 ກິໂລແມັດ ແລະ ກວ້າງ 5.5 ແມັດ ແລະ ໄດ້ສຳເລັດການກໍ່ສ້າງ ແລະ ເປີດນຳໃຊ້ເສັ້ນທາງຢ່າງເປັນທາງການ ຕິດພັນກັບການປະກາດເປັນບ້ານພົ້ນທຸກ ໃນວັນທີ 1 ທັນວາ 2025 ຜ່ານມານີ້. ສ່ວນອຳນາດການປົກຄອງ ແລະ ປະຊາຊົນຂອງສອງບ້ານແມ່ນມີຄວາມດີໃຈ ແລະ ສະແດງຄວາມຮູ້ບຸນຄຸນຕໍ່ຄະນະພັກ ຄະນະກຳມະການປົກຄອງແຂວງ ທີ່ໃຫ້ການຊ່ວຍເຫຼືອໃນການກໍ່ສ້າງເສັ້ນທາງເຂົ້າບ້ານ, ພ້ອມທັງຈະນຳໃຊ້ເສັ້ນທາງໃຫ້ເກີດປະໂຫຍດໃນການພັດທະນາຊີວິດການເປັນຢູ່ໃຫ້ນັບມື້ນັບດີຂຶ້ນເລື້ອຍໆ.